ຫຼາຍເດີ ມີແຕ່ຊຸດເດັກນ້ອຍ ເດັກນ້ອຍ ເອົາ ອັນໃນກະເປົານະເປັນຂອງຂ້ອຍເດີ ບໍ່ແມ່ນເດີຕິ ບໍ່ແມ່ນເດີ ໂຕນັ້ນເດີ ອາມນີ້ ມັນມີແຕ່ຜູ້ເດັກນ້ອຍນະ. ຫຍັງນີ້? ເອີຍເນາະ ເອົາໆ ພີ່ນ້ອງເອີຍ ເຫັນອັນນ່າເດັກນ້ອຍຍ່າງແຖວນີ້ແຫຼະ ດຽວເຈົ້າເສຍອັນນັ້ນທີ່ເຫຼືອນີ້ລົງມາໃຫ້ເພິ່ນເບິດກ່ອນ ພີ່ນ້ອງເອີຍ. ໂອ້ຍ ໝາກກ້ວຍອັນນີ້ເນາະ ມີໄມ້ບໍ່ເຮີ້ຍ? ຖືກໄມ້ເດ້ ເຮືອນຫຼວງປູ່ນາ. ອ່ອນຢູ່ໂຕນີ້ເນາະ ໂຕນີ້ແກ່ບໍ່? ຍັງອ່ອນເບິດຢູ່ ໄດ້ຢູ່ເນາະ. ນີ້ຍັງໄດ້ຢູ່ ກິນສົດໆເດີ ບ່າວບຸນເດີ ບໍ່ຕ້ອງ ກິນສົດໆເດີບໍ່? ແມ່ນ ບໍ່ໄດ້ຂີວເລີຍ ຄືກິນນະຂີວຢູ່ ແຕ່ກິນນະແຊບເລີຍ ຂອງຝາກເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຕາວກັບຄືວ່າແຫຼະ ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ທັນໄດ້ໄປໃສຢູ່. ດຽວເອົາເສື້ອຜ້າອັນນີ້ລົງໃຫ້ເບິດກ່ອນ ພີ່ນ້ອງເອີຍເນາະ. ປ້າ ສຽງມັນກະລົງງົວລົງຄວາຍພຸ້ນ ງົວຄວາຍຫຼາຍນີ້ ບ້ານນີ້ກະເນາະ ມີແຕ່ງົວມີແຕ່ຄວາຍ. ເອົາ ພີ່ນ້ອງເອີຍ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ມາພົບມາພໍ້ກັນຢູ່ເຮືອນນ້ອງຫົວ ພີ່ນ້ອງເອີຍເນາະ. ພໍດີວ່າເຫັນທັງເດັກນ້ອຍເພິ່ນຍ່າງມານີ້ແຫຼະ ກະຊິເອົາເສື້ອຜ້ານີ້ລົງໄປໃຫ້ເພິ່ນຢູ່ພຸ້ນເລີຍເນາະ ໃຫ້ເພິ່ນເລືອກເອົາເນາະ ວ່າໃຜໃສ່ໄດ້ແດ່. ໂອ້ຍ ເບິ່ງໆ ໂອ້ໂຕ ບໍ່ຫຼາຍດອກ. ນີ້ ໃຫ້ເດັກນ້ອຍມີບໍ່? ອາໂຍ ມັນກະໃຫຍ່. ເອີ ນີ້ໆ ເອົາບໍ່ເສື້ອໄອ້ ເອົາແມ່. ອາໄລ ເຈົ້າໄປຢູ່ອັນນັ້ນເດີ ຢ່າມັນ ມີລູກມີເຕົ້າ ເບິ່ງໆ ບໍ່ຮູ້ວ່າຊິໃສ່ໄດ້ບໍ່ໄດ້ເດີ. ເສື້ອໃໝ່ໆນີ້ແຫຼະ ສົ່ງໃໝ່ໆ ເບິ່ງ ນີ້ ແກະດູໂຕນີ້ ແກະລອງແກະຖອກເບິ່ງດູ. ນີ້ແຫຼະ ມັນເປັນເສື້ອແບບນີ້ນີ້ ມີແຕ່ຊ່ຳນີ້ນະ ສຳລັບເດັກນ້ອຍນີ້ນະ. ອັນຮູບໃນເສື້ອນີ້ກໍບໍ່ແມ່ນໃຜເດ້ ຮູບລູກສາວເດ້ນີ້ນະ. ເພິ່ນສະກຣີນມາໃຫ້. ສົ່ງບໍ່? ສົ່ງນັ້ນ. ເບິ່ງ ສີຊົມພູ ນີ້ກໍໄຊ S ເບິດຢູ່ນີ້ເລີຍນະມື້ນີ້ນະ. ນີ້ໄຊ M ນີ້ມີແຕ່ຊ່ຳນີ້ນະ. ແມ່ນບໍ່? ຜູ້ເຖົ້າກໍໃຫ້ຜູ້ເຖົ້າ. ແລ້ວກໍຊ່ຳນີ້ເສື້ອນະ. ສະບາຍດີ. ໂດຍ ເລືອກລຸງຫົວ ໃຜໃສ່ໄດ້ແດ່ ຜູ້ໃດໃສ່ໄດ້ກໍເອົາ ເອີ້ນເພິ່ນມາເອົານີ້. ເປັນຫຍັງ? ເປັນຫຍັງ? ສົ່ງກໍມີແຕ່ແບບນີ້ ສົ່ງນະ. ໃສ? ຮະ? ສົ່ງນີ້ເນາະ ນີ້ຂອງເດັກນ້ອຍນະ. ນີ້ ເອົາ ເລືອກໃຫ້ເພິ່ນດູເອົາ. ນີ້ໆ ຜູ້ໃດໃສ່ໄດ້. ອັນກໍແມ່ຍົກນັ້ນນະ ແປະມາໃສ່. ເປະ ໄດ້ແລ້ວເນາະ. ສົ່ງມັນໃຫຍ່ ຫາສົ່ງໃຫ້ລູກໂຕນ້ອຍໆ ມີບໍ່? ນີ້ ໄດ້ບໍ່? ໄດ້ບໍ່? ເອົາສົ່ງພ້ອມ. ໄດ້ບໍ່? ສົ່ງໃຜໃສ່ໄດ້ ເດັກນ້ອຍນີ້ ເອົາສົ່ງນຳ ເອົາ ເອົາສົ່ງພ້ອມ. ໄດ້ຢູ່ນີ້ ໃຫ້ເປັນຊຸດໂລດນີ້ນະ. ສົ່ງ ເອົາສົ່ງ ເອົາສົ່ງນະ. ມັນ ເອົາ ສົ່ງກັບເສື້ອນີ້ ເອົາ ເອົາ ໄດ້ບໍ່? ໄວ້ໃຫ້ລູກໃຫ້ເຕົ້າແລ້ວ. ແຕ່ພໍດີກະເທີນເນາະ ມັນແບບວ່າບໍ່ໃຫຍ່ປານ ອັນບໍ່ໃຫຍ່ແບບນັ້ນນະ ນ້ອຍພໍດີກາງໆ ຜູ້ອັນໃສ່ກັນພໍດີ. ໂອ້ ປ້າເປີຍພຸ້ນ ຮະ ໃສ່ເບີຫຍັງນີ້ນະ? ເອົາກໍກົດ ໄດ້ຢູ່ນີ້ເນາະ. ເອົາ ເອົາສົ່ງນີ້ລະ ໃຫ້ລູກເຈົ້າ ເອົາ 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 ໄດ້ບໍ່? ໃຊ້ໄດ້ບໍ່? ນີ້ໃຫ້ເປັນຊຸດເລີຍບໍ່? ແມ່ນ ລູກເອີຍ ນີ້ໃຫ້ອັນໜຶ່ງ 5 ລ້ານ ໃຫ້ບາດນີ້ ເອົາ ເອົາລະ ເອົາ ໃສ່ ເອົາ ໂອເຄ ເອົາ ປູດໆ ມາ ໃສ່ ໃສ່ ມັນບໍ່ໄດ້ຫຼາຍເດີ ມີແຕ່ຊຸດເລັກນ້ອຍ ເລັກນ້ອຍ ເອົາ ອັນໃນກະເປົານະເປັນຂອງຂ້ອຍເດີ ບໍ່ແມ່ນເດີຕິ ບໍ່ແມ່ນເດີ ຕົວນັ້ນເດີ ອາມນີ້ ມັນມີແຕ່ຜູ້ເດັກນ້ອຍເດ້ ມັນກາງໆ ທີ່ບໍ່ມີ ອີຫຼ້າໃສ່ບໍ່ໄດ້ດອກ ມັນນ້ອຍ ເຈົ້າໃສ່ໄດ້ບໍ່? ໄດ້ບໍ່ນີ້ ມັນນ້ອຍ ຮະ ມັນມີແຕ່ໂຕນ້ອຍໄດ໋ນີ້ ບໍ່ມີ ສົ່ງອັນນີ້ ເບິດແລ້ວ ເອົ້າ ມາລູກ ເບິດແລ້ວນະ ເບິດເທົ່ານີ້ເດີບັດນີ້ ເອົາລະ ເອົາ ເອົາແລ້ວ ເອົາ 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 ເອົາລະ ໂອເຄ ໄປ ເບິດ ເບິດແລ້ວ ເບິດແລ້ວຕູ້ເອີຍ. ເບິດແລ້ວ ຂອງມັນໜ້ອຍດຽວ ສົ່ງມັນມີແຕ່ຂອງເດັກນ້ອຍນີ້ ນີ້ ໂດຍ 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 ໂອເຄ ໂອເຄ ໂດຍ ມັນມີບໍ່ຫຼາຍ ບໍ່ມີ ມີແຕ່ເທົ່ານີ້ ໂດຍ ໂດຍ ເອົາໃຫ້ເພິ່ນໝົດໂລດ. ເອົາໃຫ້ເດັກນ້ອຍ ເອົາ ມີແຕ່ຂອງເດັກນ້ອຍແມ່ຕູ້ ຂອງເດັກນ້ອຍ. ເອົາຈີ້ຄັກບໍ່ໄດ້ພີ່ນ້ອງ ດຽວຕິດແດງ ດຽວເພິ່ນ ຢ້ານ ໝົດແລ້ວ ຮຽບຮ້ອຍ ມີແຕ່ຖົງຢາງບາດນີ້ນະ ໝົດແລ້ວ ໝົດແລ້ວ ແຍກຍ້າຍບາດນີ້ ແຍກຍ້າຍ ໝົດແລ້ວຕູ້ ບໍ່ມີຫຍັງເລີຍ. ຂອງບໍ່ໄດ້ຫຼາຍດອກ ມັນອັນນີ້ຊື່ ພໍໃຫ້ເດັກນ້ອຍເພິ່ນໄດ້ໃສ່ຊື່ ເນາະ ແຍກຍ້າຍເດີບັດນີ້ເດີ. ໝົດແລ້ວ ໝົດຄັກແລ້ວ ໝົດແລ້ວ ກິນແຍະ ໝົດແລ້ວ ຢາເອີຍ ຢາວ່າຖົງຢາງ ກ້ຽງຕັບເລີຍ ເອົາເຊືອກບໍ່ ເຊືອກໄດ້ເຈົ້າ ມັນພໍດີກະເທີນເນາະ ມັນແບບວ່າ ມັດຄໍອີກ ເສື້ອຜ້າມັນແບບວ່າມີນ້ອຍມີໃຫຍ່ຫັ້ນນະ ສົ້ງມັນກະພໍດີກ້ຳກາກະເທີນແບບໜຶ່ງ ຊິໃຫຍ່ພໍດີນັ້ນກະບໍ່ ເອົາໂລດຕູ້ເນາະ. ຈະໄປມັດຫຍັງ? ມັດລັກຫົວ ມັດລັກຫົວບໍ່? ບ່ອນຕະປູບໍ່ຕອກ? ມັດກະສອບເຂົ້າ ກະສອບ ໝົດແລ້ວ. ບໍ່ໄດ້ໄປກິນລາບຊີ້ນບໍ່ມື້ນີ້? ເພິ່ນເລີກແລ້ວບໍ່? ງານແຕ່ງກັນນະ ມື້ນີ້ມີງານແຕ່ງເດ້ພີ່ນ້ອງເອີຍເນາະ ເພິ່ນຈັດໜັກຈັດເຕັມຢູ່. ເອົາໂລດ ເອົາໄວ້ປະມານເນາະ. ກ້ວຍເຮົາເຈົ້າ ກ້ວຍອັນນີ້ນະ ກ້ວຍນີ້ ກ້ວຍນີ້ບໍ່ແຈ ກ້ວຍນີ້ ເບິດຮຽບຮ້ອຍ ຂອບໃຈ ຂອບໃຈ. ເສື້ອໃໝ່ໆໄດ້ໃດ ບໍ່ໄດ້ແມ່ນເສື້ອເກົ່າໃດ ເປັນເສື້ອ ໂດຍ ໂດຍ ແຕ່ມັນບໍ່ຫຼາຍເນາະ ກໍເລີຍໃຫ້ອັນວ່າເດັກນ້ອຍພໍໄດ້ໃສ່ຊື່ ຂອງມັນບໍ່ຫຼາຍດອກ ແຈກຊ່ຳເຮົາມີເນາະ ເພາະວ່າຂອງພໍ່ລຸງເພິ່ນຝາກມາແຕ່ເຫິງນັ້ນແຫຼະ ເສື້ອຜ້າໃໝ່ໆ ເບິດແລ້ວເນາະ. ໄປ ບາດນີ້ໄປເຮືອນພຸ້ນນະເຮົາ. ໂອ້ ອີ່ມຢູ່ບໍ່ ກິນລາບຊີ້ນມື້ນີ້? ກິນອີ່ມກິນເຕັມຢູ່ບໍ່? ອີ່ມ ເບັດເນາະ ວ່າໂອຕະໂກຣບເປັນລະ ອາທານະພັນລະໂອຕະໂກຣບ ອີຫຍັງບາດນີ້ ຮ້ອນໆ ເນາະ. ໂອ້ຍ ເຂົ້າຕົ້ມນີ້ຍັງບໍ່ເບິດຢູ່. ສະບາຍດີ ຍັງບໍ່ເບິດ ບໍ່ແມ່ນມາໃໝ່ບໍ່ນີ້? ເຮັດໃໝ່ບໍ່? ໃໝ່ບໍ່ນີ້ເນາະ? ກິນແລ້ວບໍ່ເຈົ້າປະຈັນ? ໂອ້ ຂ້ອຍກິນຜູ້ດຽວ ຂ້ອຍກິນມັນປາກຫຼາຍ ແຊບໆ. ຄຳວ່າບໍ່ໃສ່ໝາກຖົ່ວນີ້ບໍ່ແຊບເດ້ເນາະ. ຈະກິນເຂົ້າລ້າໆ ແລ້ວບໍ່ໃສ່ໝາກຖົ່ວ. ໂຕນີ້ມັນມີສາມອັນເຮີ້ຍ. ຕ້ອງໃສ່ ມັນຊິເບິດແລ້ວ. ມັນຂີກໄດ້ເນາະ ບໍ່ມີຄູ່ນະນີ້ນະ. ກໍເລີຍມັດໃສ່ກັນເລີຍ. ແມ່ນ ບໍ່ມີຄູ່ໂຕນີ້ນະ. ຄູ່ບໍ່ມີ. ໂດຍ ເດີນທາງຈັກໂມງ? ນີ້ແຫຼະ ຊິອອກແລ້ວຈັກໜ່ອຍແຫຼະ. ຂ້ອຍກໍຖ້າເອົາກະໄນບໍ່? ເຈົ້າຈີ່ໃຫ້ຢູ່ຊື່ອັນນັ້ນບໍ່ໄດ້ ນັ້ນນະ ໄອ້ເອື້ອຍນັ້ນນະ ລາວກຳລັງຊິອອກໄປຂາຍຢູ່ຂ້າງທາງ. ປໍ ມື້ວານນີ້ຂ້ອຍເຫັນອັນນ່າ ອັນຫຍັງ ຈອມພອນບໍ່? ນຳບ່າວອັນນັ້ນເຈົ້ານະ ຫຍັງ ເງາະປ່າເຈົ້ານະ ໝານອີ່ຫຼີເນາະ. ເງາະປ່າໄດ້ຕະຫຼອດເນາະ. ຫຼັບໄປເລີຍ. ດັບໄປເລີຍເງາະ. ໂຕປະມານຊ່ຳແຂນນີ້ເນາະ 450,000 ແລ້ວວະ. ແລກໆ ຂ້ອຍຟັງກັນວ່າ ເຈົ້າວ່າ 150,000 ພໍເອົາແລ້ວເພິ່ນວ່າ. ປາໂຕ ບໍ່ໄດ້ວ່າ 450,000 ລາວວ່າເຂົາໃຫ້ແລ້ວ 400,000 ຂ້ອຍບໍ່ຂາຍແລ້ວວ່າ. ລາວເກ້ຂຶ້ນອີກເນາະ. ຮະ? ວ່າລາວເກ້ຂຶ້ນອີກເນາະ. ເກ້ຂຶ້ນເລື້ອຍໆ ໄດ໋. ເກ້ໄປເລື້ອຍໆ ນະ ແບບວ່າບໍ່ໄດ້ຢູ່ອັນຊ່ຳເກົ່າໄດ໋ ໂຕນ້ອຍໆ ເອງເນາະ. ລາວຂາຍນະ. ແພງນີ້ເນາະ. ແພງເດ້ ສັດປ່າ ຄືວ່າມັນຫາຍາກ ແຕ່ວ່າໂຕເປັນໆ ເດ້ເນາະ ວ່ານີ້. ແມ່ນ ໂຕເປັນໆ ເລີຍ. ແຕ່ວ່າຈັກລາວເອົາແນວໃດ ລ້ຽງໄດ້ເດ້ເຂົາ. ວ່າຈັກລາວເອົາແນວໃດເດ້ເນາະ. ແມ່ນບໍ່? ແບບວ່າຢ້ານເຫັນໂຕມັນລະ ຢ້ານແບບເນາະ. ສະດວກ ຕາຕາເລີຍ. ໂດຍ ໂດຍ ຊັກຜ້າຕິ. ບໍ່ໄດ້ເມົາບໍ່ມື້ນີ້? ບໍ່ໄດ້ເມົາ. ກິນເບຍ. ກິນເຫຼົ້າ. ເອົ້າເນາະ ງານແຕ່ງມັນມີກິນເຫຼົ້າກິນເບຍໄດ໋ພີ່ນ້ອງເອີຍ. ເພາະວ່າເຂົາຖືມາສະການເດ້. ເອົ້າ ເຂົາກິນບໍ່ໄດ້. ອໍ ຄິດເດ້ ຄິດເພິ່ນບໍ່ກິນເນາະ. ເອົາ ຖືຄິດນີ້ເພິ່ນບໍ່ກິນເຫຼົ້າກິນເບຍບໍ່? ກິນບໍ່ໄດ້ ໃສ່ຊອງ. ເອົາ ຜູ້ມາຮ່ວມງານນີ້ກໍບໍ່ໄດ້ກິນເຫຼົ້າກິນເບຍເລີຍ? ເອົາແຕ່ເຂົ້າ. ກິນແຕ່ເຂົ້າ. ເຂົ້າຢ່າງດຽວ. ມັນກໍບໍ່ເບືອງເດ້ເນາະ. ເຂົ້າກັບນ້ຳນຳ. ກໍເປືອງຄືເກົ່າເຂົາວ່າ. ກໍຊິເປັນພວກນ້ຳສອງນ້ຳສົ້ມກິນໄດ້ບໍ່ຊະ? ກໍໄດ້. ເຂົາບໍ່ໄດ້ເອົາ ມີແຕ່ ມີແຕ່ ຮະ? ກິນໄດ້. ນັ້ນເດ້ ມີແຕ່ນ້ຳ. ບໍ່ ແຕ່ມັນບໍ່ມີເຫຼົ້າບໍ່ມີເບຍ ມັນກໍ ມັນຕັດໂຕນີ້ ໂຕນີ້ມັນຊິແພງກວ່າພວກນ້ຳເດ້. ແມ່ນ ຂອງມຶນເມົາກໍຄືຄິດເພິ່ນບໍ່ນັ້ນ. ໂດຍ ບັດເຫັນໃນອັນບາງງານເພິ່ນຄືກິນຢູ່. ອັນນັ້ນຄົນບໍ່ຖື ຮະ ຄົນບໍ່ຖື ຄືກິນໄດ້ ແຕ່ຄົນບໍ່ຖື. ໂອ້ ຖືແລ້ວອົດນີ້ ບໍ່ຖືກໍໄດ້ເດ້ເນາະ ຖືແລ້ວອົດກິນນີ້. ຕ້ອງເຂັ້ມງວດຢູ່ໄດ໋ ຄະແນນເຂົ້າຄິດ. ເຂັ້ມງວດຫຼາຍຢ່າງຕິ. ຄືມື້ໄປເຮັດວຽກວັນອາທິດເພິ່ນກໍບໍ່ໄດ້ໄປ ພັກ. ເປີດເພງກໍເປີດແຕ່ເພງຂອງເພິ່ນຕິ. ເວລາລົມຫາຍໃຈຈາກກໍເພິ່ນບໍ່ໄດ້ໃຫ້ໄຫ້ເດ້. ບໍ່ ມີແຕ່ມ່ວນ. ມີແຕ່ ມີແຕ່ຟ້ອນມ່ວນຊິເນາະ. ມີແຕ່ ເພາະວ່າມັນ ພອນພະເຈົ້າ. ໂດຍ ຊົງເປັນລູກພະເຈົ້າ ມາຕາຍກະ ເພາະວ່າເພິ່ນຖືບໍ່ກິນເຫຼົ້າບໍ່ກິນເບຍເນາະ. ແຕ່ວ່າເຫັນບາງຄົນກໍກິນຢູ່ ທີ່ວ່າເຂົ້ານະ ກໍເລີຍສົງໄສຫັ້ນນະວ່າເປັນຫຍັງຄືອັນນ່າບໍ່ກິນຫັ້ນນະເນາະ. ເທື່ອພະເຈົ້າຕ້ອງແບບອັນນັ້ນເດ້ ເນາະ ຕ້ອງເຮັດໃຫ້ໄດ້. ຄືວ່າເຈົ້ານີ້ມັນເປັນບາງບ້ານ ບາງບ້ານເຂົາກໍກິນ ບາງບ້ານເຂົາກໍບໍ່ກິນ. ບາງບ້ານກໍເຄັ່ງຄັດນະເນາະ ບາງບ້ານກໍແບບວ່າບໍ່ໄດ້ເຄັ່ງຄັດ ອັນນີ້ນະ ແບບວ່າກິນໄດ້ເນາະ. ຢູ່ເຂດນີ້ ລົງໄປນີ້ມີວັດຢູ່ທາງໃດ? ແຖວ ແຖວນີ້ບໍ່? ແມ່ນ. ຊິຢູ່ແຖວຕົວເມືອງເຊໂປນພຸ້ນ ບ້ານທ່າໂຂງ ເນາະ. ບ່າຍໂມງນະ. ເລາະໆ ບ່າຍໂມງແລ້ວບໍ່ເຮີ້ຍ? ກັບກ່ອນເດີ. ຊຸມເຮົາກໍມີແຕ່ຊິ ອັນ ໜູອ້າຍໄດ້ແລ້ວບໍ່? ເບ ມອບເຈົ້າ ມອບເບ. ໜູຍັງ? ເອົາໜູໄໝຄະ? ຊື້ໜູບໍ່? ຊື້ໜູ ບັດນີ້ຢ້ານມັນເນົ່ານະ ໃຫ້ລາວເຜົາຄົນໃຫ້ຊື້ເນາະ. ເບິ່ງຮອງທ້ອງກ່ອນ ກັບກ່ອນ. ເພາະວ່າຊິເມືອອັນນ່າ ກິນຢູ່ບ້ານຫັ້ນນະ ຊື້ມາກິນຢູ່ບ້ານກ່ອນ. ຮະ? ຂອງໝູ່ມີຄູ່. ໃຜ? ເດ້ນີ້ ໂຕນີ້ສອງຄູ່ພຸ້ນ ສາມຂີດເນາະ ມັນເຫຼືອນະໂຕນີ້ນະ. ຊື່ໆ ບໍ່ມີຄູ່. ແລ້ວກໍໝັ່ນຫໍ່ເນາະ ຄູ່ມື້. ຂະໜາດລອງໃສ່ກະຕົ້ມ ກິນຕະຫຼອດເນາະ ບໍ່ຢ່າງໜຶ່ງກໍຢ່າງໜຶ່ງ ແມ່ນນົມ. ໂອ້ຍ ແມ່ນນົມເອີຍ ວັດທະນາລອງໃສ່ກະຕົ້ມລົງມາ. ລູກເມືອບ້ານກ່ອນເດີ ໃສ່ບັກພ້າວ ໃສ່ໝາກຖົ່ວ ຂອບໃຈແມ່ຫຼາຍເດີ. ເຮັດກະຕົ້ມຕັດເນາະ. ເຮັດອັນນັ້ນເດ້ ເຮັດເປັນກະຕົ້ມຕັດເດ້. ຂູດບັກພ້າວແລ້ວກໍເອົາ ຮະ ປາດ ຫຼືວ່າບໍ່ປາດກໍໄດ້. ໂດຍ ໂດຍ ເມືອເບິດ ກໍໄດ້ເນາະ. ເມືອເບິດເລີຍແລ້ວ ງວດນີ້ນະແມ່ນ ບໍ່ມີຂອງຝາກໃຫ້ສອງອ້າຍ. ບໍ່ເຫຼືອໃຜເລີຍ ເມືອງວດນີ້. ໂອ້ຍ ຊິເປັນຫຍັງເດ້ ຂອງຝາກກໍໄດ້ ມາໄດ້ກິນນຳຊຸມ ເຈົ້າ ສ່ຳນີ້ກໍພໍແລ້ວ ພໍແຮງລະ. ເປັນຫຍັງເນາະ ເນາະ. ເລື່ອງມາບັນດາຜັກກາດກໍເປັນ ແກງກໍເປັນ. ຫາແນວມາແກງໃສ່ລົດບັດນີ້ ບ່າວບຸດ. ຂ້ອຍວ່າ ຜັກກາດກໍເປັນ ກໍຄັ້ນສົ້ມເຮີ້ຍ ເນາະ. ແມ່ນ ຜັກກາດຄັ້ນສົ້ມ ອັນນັ້ນກະລິໃບມັນ. ຢາກຄັ້ນຜັກບົວກໍໄດ້. ຜັກນີ້ກໍແມ່ນໄວ້ແກງໃສ່ຫຍັງກໍໄດ້ນະ ຄັນເຮົາມີແລ້ວນະ ສະດວກສະບາຍ. ບຸນຍັງໄປຫາຊື້ເພິ່ນຕິ. ໂອ້ ຄັກແລ້ວນີ້ເນາະ ສາຍນ້ຳເຖິງເລີຍ ຈັບຢືນສີດຢູ່ເທິງເຮືອນກໍໄດ້ບັດນີ້. ບໍ່ຕ້ອງລົງຕາລາງເນາະ. ຫ້ອງນ້ຳກໍແຮງສະດວກແລ້ວບັດນີ້. ໂດຍ ສະບາຍເລີຍ. ເອົາໃຫ້ກິນຕະຫຼອດແລ້ວບັດນີ້ເນາະ ນ້ຳນີ້ນະ. ແຕ່ວ່າເຫັນນ້ຳມັນ ເຈືອງໄປເອົາວານນີ້ ໂອ້ ຂຸ່ນແຮງນີ້ນະ ໄປເອົາອັນນັ້ນ. ແຕ່ກ່ອນມັນລະລາຍນັ້ນແຫຼະ. ເພາະວ່າເຈືອງໄປໃຫ້ແລ້ວນະ. ອັນນີ້ບໍ່ໄດ້ມີບໍ່? ມັນ ນ້ຳບາດານບໍ່ນີ້? ແມ່ນເລີຍເນາະ. ມັນເລິກ ມັນເລິກ 50 ແມັດພຸ້ນ. ອັນນີ້ນະ. ຕົ້ມເອົາ ຕົ້ມເອົາ. ເລິກສ່ຳໃດມັນກໍມີຄືເກົ່າ. ແມ່ນ ເລິກສ່ຳໃດກໍມີຄືເກົ່າ ມີແຕ່ ເອົ້າ ເລິກກໍມັນຂີ້ດິນດູດຂຶ້ນມາເດ້. ເຮົາຕົ້ມເອົາ. ຕົ້ມເອົາ. ມັນບໍ່ກ່ຽວກັບເລິກບໍ່ເລິກໃດນ້ຳນະ. ແຕ່ຄືຊິບໍ່ຕົ້ມເອົາເນາະ. ບໍ່ຕົ້ມແລ້ວ ຂະໜາດນ້ຳເຊເພິ່ນກໍຍັງບໍ່ໄດ້ຕົ້ມ. ຮ້ອນໆເລີຍ. ເຄີຍກິນແລ້ວເນາະ ຂະໜາດນ້ຳເຊເຮົາຍັງກິນໄດ້ເດ້. ມັນ ຖ້າຕົ້ມກໍດີກັນໄດ໋ ມັນດີສຸຂະພາບເຮົາ ຖ້າເປັນໄປໄດ້ຫັ້ນນະ. ບໍ່ ແຕ່ຢູ່ບ້ານແຕ່ກີ້ກໍຂ້ອຍກໍບໍ່ໄດ້ຕົ້ມເດ້ ກິນນ້ຳບາດານຄືກັນ. ແຕ່ກີ້ກໍກິນຄືກັນ ບໍ່ວ່າໃຜແຫຼະ. ເຖົ້າໄປເປັນກັນ. ແມ່ນ ເປັນຄືກັນເບິດທຸກຄົນ. ຄືຕອນນີ້ກໍຮູ້ຢູ່ວ່າຕົວເອງເປັນໄດ໋ນີ້ ແຕ່ວ່າມັນທັນໄດ້ອອກອາການໄດ້ໃຜກະ ນີ້ລາວເປັນມາເລີຍ ເປັນບໍ່ດີສັງກະສີປັກ ອອກໝົດແລ້ວບໍ່? ອອກໝົດແລ້ວ. ຕະກີ້ລາວກິນນ້ຳຫ້ວຍນ້ຳຮ່ອງເນາະ ກິນຫາຄວາຍຫາງົວເດ້ ງົວກົ້ມກິນເລີຍນ້ຳຮ່ອງມັນ ກິນຄືກັນ ກິນນ້ຳໂບກຕີນມັນເນາະ ກິນຄືກັນເດ້ ໂບກ ຍາມແລງກໍກິນໂບກນ້ຳໝາກຄວາຍ ມັນຂຶ້ນມາໃໝ່ໆນະ ໂອ້ ຫິວແຮງເລີຍກິນ ມັນຍ່ຽວໃສ່ກິນ ຈັກມັນຊິຕາຍເດ້ເນາະ ມັນເລືອດຕາຍຄົນເຮົາເດ້ ບາງເທື່ອມຸດນ້ຳລົງໄປຍັງກິນໄດ້ວະ ມັນບໍ່ມີອີ່ຫຼີເດ້ ແຕ່ກີ້ບໍ່ໄດ້ມີນ້ຳແບບໂຮງງານແບບນີ້ ເຂົາຍັງນ້ອຍກໍກິນແລ້ວແຫຼະ ບໍ່ໄດ້ສົນໃຈຫຍັງແຫຼະ ຖຽງນັ້ນຖຽງນີ້ກໍບໍ່ມີ ໂອ້ຍ ມີສະໄໝນີ້ແຫຼະໄດ້ກິນນ້ຳດີແດ່ເນາະ ແມ່ນ ສະໄໝກ່ອນ ໂອ້ຍ ຄືກັນ ຄືກັນ ບໍ່ໄດ້ແຕກຕ່າງຫຍັງດອກ ພີ່ນ້ອງເອີຍ ໄປເນາະ ເດີນທາງເດີ ຢູ່ດີມີແຮງ ໂດຍ ໂດຍ ໄປ ໄປ ສະບາຍດີເດີ ພີ່ນ້ອງເອີຍ ເນາະ ເດີນທາງກ່ອນບາດນີ້ ບາດນີ້ເນາະ ເຈົ້າອວຍພອນ ໄປ ເຈົ້າອວຍພອນ ໄປອັນກີ້ນີ້ໄດ້ພະເຈົ້າອວຍພອນແລ້ວ ໂອ້ຍ ເນາະ ໄປ ໄປເນາະ ໃຫ້ເກີບຂ້ອຍ ມາແລ້ວ ໂດຍ ໂດຍ ໂອ້ຍ ຂອບໃຈ ຂອບໃຈ ຈີ່ໃຫ້ຢ່າງດີເມືອປ້າເດີ ໂດຍ ຂອບໃຈ ຂອບໃຈ ແມ່ບໍ່ໄດ້ພາກເນາະ ໂດຍ ບໍ່ເປັນຫຍັງດອກ ແມ່ຍັງບໍ່ທັນໄດ້ໄປເອົາອອກຂີ້ຢູ່ ບໍ່ ຢ່າມັນ ບໍ່ອອກຂີ້ກໍໄດ້ ໃສ່ບໍ່ໄດ້ແລ້ວ ບໍ່ອອກຂີ້ກໍໄດ້ ໄດ້ແລ້ວນີ້ ຂອບໃຈຫຼາຍ ຢ້ານມັນເນົ່າຊີ້ດອກເນາະ ເພື່ອເມືອ ຮະ ບໍ່ເນົ່າເນາະ ໄປ ໄປຊັ້ນເນາະ ໄປແລ້ວພີ່ນ້ອງເອີຍ ເສື້ອຜ້າກໍລົງເບິດແລ້ວ ໄປ ຝົນຊິມາແລ້ວນີ້ເນາະ ໄປບໍ່ໄດ້ ໄປຊະພີ່ນ້ອງເອີຍ ຈັ່ງໃດກະເດີນທາງກ່ອນບັດນີ້ເນາະ ພົບເຈີກັນໃໝ່ ກ່ອນອື່ນກໍຂອບຄຸນຂອບຄຸນທາງພໍ່ລຸງເດີເນາະ ຝາກເສື້ອເດັກນ້ອຍມາແຈກຈ່າຍເນາະ ກໍຖືວ່າໄດ້ຄົນລະໂຕເນາະ ມັນບໍ່ຫຼາຍ ແຈກມັນບໍ່ທົ່ວເຖິງດອກພີ່ນ້ອງເອີຍ ຄຳວ່າແຈກນີ້ເນາະ ມັນ ຜູ້ໜຶ່ງເຂົ້າມາເອົາສອງສາມເທື່ອກໍມີ ແມ່ນ ມັນ ຄຳວ່າແຈກມັນບໍ່ທົ່ວເຖິງຢູ່ແລ້ວ ມັນບໍ່ຄືຂອງຂາຍເດ້ ຂອງຂາຍແລ້ວເພື່ອຊິໄດ້ເດ້ ຂອງແຈກນີ້ ຫ້ວຍ ໄດ້ບໍ່ໄດ້ກໍເອົາເດ້ພີ່ນ້ອງເອີຍເນາະ ເອົາໄວ້ກ່ອນ ໄປ ຈັ່ງໃດກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ ສຳລັບມື້ນີ້ໄປກ່ອນ ເດີນທາງ ສະບາຍດີເດີ.